ຮູ້ໄວ້ບໍ່ເສຍຫາຍ. ເມຍຫຼວງຄິດໃຫ້ດີ, ການຕົບຕີເມຍນ້ອຍ ຖ່າຍຄລິບປະຈານ ມີໂທດຈຳຄຸກ 1 ປີ, ປັບໃໝ 10 ລ້ານກີບ. ແບ່ງປັນສາລະໜ້າຮູ້. ກໍລະນີທີ່ມີການເຜີຍແຜ່ຄລິບວິດີໂອເມຍໃຫຍ່ຕົບເມຍນ້ອຍ ພ້ອມແກະເຄື່ອງເມຍນ້ອຍ ແລ້ວຖ່າຍຄລິບປະຈານ ທີ່ເປັນຂ່າວໂດ່ງດັງສະໜັ່ນໂຊຊຽວ ຄືເຄີຍເຫັນທີ່ຜ່ານມາໃນສັງຄົມບ້ານເຮົາ. ເມື່ອກ່ອນບໍ່ເຄີຍພົບເຫັນພຶດຕິກຳທີ່ເມຍໃຫຍ່ຕົບຕີ ແລະ ທຳຮ້າຍເມຍນ້ອຍ ແລ້ວຖ່າຍຄລິບປະຈານເຜີຍແຜ່ໃນພື້ນທີ່ສາທາລະນະ. ແຕ່ອາດເປັນຍ້ອນຄວາມທັນສະໄໝຂອງເຕັກໂນໂລຊີທີ່ສັງຄົມອອນລາຍເກີດຂຶ້ນ, ເຊິ່ງມັນກໍມີທັງຜົນດີ ແລະ ຜົນເສຍ, ເພາະຈະເຮັດໃຫ້ຄົນເກີດມີຄວາມຄິດຜ່ານການໄດ້ເຫັນໄດ້ຍິນ ຈົນກາຍເປັນພຶດຕິກຳການຮຽນແບບ. ບາງກຸ່ມຄົນແມ່ນຈະຮຽນແບບມາຈາກລະຄອນສູ່ຊີວິດຈິງ ຫຼື ໃນຄລິບວິດີໂອ ເຊັ່ນ ການທຳຮ້າຍຮ່າງກາຍ, ການຍາດຜົວຍາດເມຍ ແລະ ການປະຈານກັນ. ເຊິ່ງພຶດຕິກຳເຫຼົ່ານັ້ນ ມັນເປັນສິ່ງທີ່ບໍ່ເໝາະສົມທີ່ຈະນຳມາເຜີຍແຜ່, ເພາະທ່ານຮູ້ບໍ່ວ່າ ຜົນກະທົບຈາກກໍລະນີເມຍໃຫຍ່ຕົບເມຍນ້ອຍ ພ້ອມແກະເຄື່ອງເມຍນ້ອຍ ຖ່າຍຄລິບປະຈານນີ້ ມີຜົນກະທົບ ຫຼື ຄວາມຜິດແນວໃດແດ່? ຜົນກະທົບດ້ານລົບຕໍ່ຜູ້ເປັນເມຍໃຫຍ່ມີຄື ໄດ້ປະຈານຄອບຄົວຕົວເອງ, ລວມເຖິງການປະຈານຕົວເອງ, ສ້າງຫຼັກຖານ ແລະ ພະຍາຍາມໃຫ້ເມຍນ້ອຍສາມາດເອົາຜິດກັບຕົນເອງໄດ້, ສ້າງແບບຢ່າງໃຫ້ກັບລູກຫຼານຂອງຕົນເອງຮຽນແບບພຶດຕິກຳໃນອະນາຄົດ. ສິ່ງທີ່ເມຍໃຫຍ່ໄດ້ຄື ຄວາມສະໃຈໃນເບື້ອງຕົ້ນ, ແຕ່ເດືອດຮ້ອນພາຍຫຼັງ ເພາະມີຫຼັກຖານທຳຮ້າຍຮ່າງກາຍ ແລະ ປະຈານຜູ້ອື່ນດ້ວຍເຈດຕະນາ ແລະ ເຮັດໃຫ້ຄອບຄົວອັບອາຍ, ໂດຍສະເພາະລູກຫຼານ, ຍາດພີ່ນ້ອງ, ລວມເຖິງຕົນເອງອາດຖືກຄົນອື່ນເບິ່ງໃນທາງບໍ່ດີ. ຜົນກະທົບດ້ານລົບຕໍ່ຜູ້ເປັນເມຍນ້ອຍ, ປະຈານເມຍນ້ອຍໃຫ້ອັບອາຍ, ເສື່ອມເສຍກຽດຊື່ສຽງ, ຈົນກະທົບຕໍ່ວົງຕະກຸນ, ເປັນທີ່ກ່າວຂວັນໃນສັງຄົມ. ສ້າງຫຼັກຖານໃນການເອົາຜິດຕໍ່ຜູ້ເປັນຜົວ ແລະ ຜູ້ເປັນເມຍນ້ອຍໃນເລື່ອງຊູ້ສາວ. ສິ່ງທີ່ເມຍນ້ອຍໄດ້ຄື ຮູ້ສຶກອັບອາຍຕໍ່ສັງຄົມ, ມີຫຼັກຖານເອົາຜິດເມຍໃຫຍ່ໃນຖານທຳຮ້າຍຮ່າງກາຍ ແລະ ເຮັດອະນາຈານ, ແຕ່ກໍໜີບໍ່ພົ້ນໃນຖານຄົບຊູ້ຜົວເຂົາ. ສ່ວນຜົນກະທົບຕໍ່ຜູ້ເປັນຜົວ, ຄອບຄົວມີບັນຫາ, ຖືກດຳເນີນຄະດີໃນສະຖານທຳມິດສະຈານ, ລູກຫຼານຂາດຄວາມນັບຖື, ເປັນທີ່ກ່າວຂວັນຂອງສັງຄົມ. ຈາກເຫດການດັ່ງກ່າວ ໄດ້ສອບຖາມໄປທີ່ເພຈກົດໝາຍລາວ ຫຼືວ່າ Law of Laos ເຊິ່ງເປັນຜູ້ຮູ້ທາງດ້ານກົດໝາຍໃນກໍລະນີຖືວ່າຜິດທັງສອງຝ່າຍ, ແຕ່ຕ້ອງແຍກກັນຄົນລະປະເດັນ, ແຍກຄົນລະການກະທຳຜິດ, ເຊິ່ງເມຍນ້ອຍມີສິດເອົາຜິດກັບເມຍໃຫຍ່ໄດ້ ແລະ ເມຍໃຫຍ່ເອງກໍມີສິດເອົາຜິດກັບເມຍນ້ອຍໄດ້. ສ່ວນເມຍນ້ອຍ ຫຼື ຍິງຊູ້ ມີຄວາມຜິດໃນສະຖານທຳມິດສະຈານ ມາດຕາ 247 ມີໂທດຈຳຄຸກແຕ່ 3 ເດືອນ ຫາ 1 ປີ ແລະ ປັບໃໝ 1 ລ້ານ ຫາ 10 ລ້ານກີບ. ສ່ວນຝ່າຍຊາຍ ຫຼື ຜູ້ເປັນຜົວ ກໍໄດ້ຮັບຄວາມຜິດຄືກັນກັບເມຍນ້ອຍ. ເມຍໃຫຍ່ມີຄວາມຜິດສອງກະທົງ ຄື ໜຶ່ງ ທຳຮ້າຍຮ່າງກາຍ ມາດຕາ 194 ມີໂທດຈຳຄຸກ 6 ເດືອນ ຫາ 3 ປີ, ປັບໃໝ 3 ລ້ານ ຫາ 10 ລ້ານກີບ. ສອງ ມີຄວາມຜິດໂທດຖານການກະທຳອະນາຈານ ມາດຕາ 259 ມີໂທດຈຳຄຸກ 3 ເດືອນ ຫາ 2 ປີ ແລະ ປັບໃໝ 3 ລ້ານ ຫາ 10 ລ້ານກີບ ແລະ ບຸກຄົນທີ່ໄປນຳເມຍໃຫຍ່ສົມຮູ້ຮ່ວມຄິດ ກໍມີຄວາມຜິດຄືກັນກັບເມຍໃຫຍ່. ສິ່ງທີ່ກ່າວມາຂ້າງເທິງ ເພື່ອຢາກເຕືອນສະຕິທັງຜູ້ທີ່ເຄີຍເຜີຍແຜ່ຄລິບ ແລະ ຜູ້ຊົມ, ຜູ້ແຊ, ລວມໄປເຖິງຜູ້ທີ່ມີຄວາມຄິດຈະຮຽນແບບພຶດຕິກຳ. ທັງນີ້ ພວກເຮົາບໍ່ມີເຈດຕະນາກ່າວຫາຝ່າຍໃດຝ່າຍໜຶ່ງທີ່ວ່າຖືກ ຫຼືວ່າຜິດ, ແຕ່ການນຳເລື່ອງພາຍໃນຄອບຄົວໄປເຜີຍແຜ່ຕໍ່ສາທາລະນະ ບາງເລື່ອງມັນກໍເກີດບໍ່ເປັນຜົນດີຕໍ່ຕົນເອງ ແລະ ພຶດຕິກຳແບບນີ້ກໍບໍ່ເໝາະສົມ ເພາະມັນຜິດຮີດຄອງປະເພນີ ແລະ ສ້າງຄວາມແຕກແຍກໃຫ້ກັບສະຖາບັນຄອບຄົວ, ທັງເຮັດໃຫ້ລູກມີປົມດ້ອຍ ແລະ ພ້ອມຂ ຂາດຄວາມອົບອຸ່ນ. ຂໍຂອບໃຈ ແບ່ງປັນສາລະໜ້າຮູ້.